ຫຼືວ່າຄົນລາວເຮົານິຍົມໃຊ້ລົດຍີ່ຫໍ້ໃດຫຼາຍທີ່ສຸດຢູ່ໃນໝູ່ບ້ານເນາະ. ນັບແຕ່ຢູ່ນາເຮົາພຸ້ນແຫຼະລົງມາ ລະຫວ່າງລົດລາວ, ລົດໄທ, ລົດຈີນ, ລົດຍີ່ຫໍ້ໃດຄົນລາວທີ່ນິຍົມຫຼາຍທີ່ສຸດ? ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກະຢູ່ບ້ານຄືເກົ່າເນາະ ບໍ່ໄດ້ໄປໃສ ພ້ອມກັບບັນຍາກາດດີໆເນາະ. ມື້ນີ້ຄືອາກາດເປັນໃຈຄັກເລີຍ ບໍ່ໄດ້ໄປໃສເນາະພີ່ນ້ອງ. ຝົນຕົກຕັ້ງແຕ່ເຊົ້າຈຳແລງແທ້ໆເນາະ. ຕອນນີ້ກະໜ້າຈະປະມານ 3 ໂມງປາຍ 4 ໂມງແລ້ວເນາະພີ່ນ້ອງ. ຝົນຫາກະເຊົາ ແລ້ວກະແດດອອກແບບຈ້າໆເລີຍພີ່ນ້ອງ. ກໍຄືມື້ນີ້ນະ ຕັ້ງໃຈວ່າຊິພາພີ່ນ້ອງເນາະ ອອກໄປຊອກຢູ່ຫາກິນ ແຕ່ວ່າຝົນຕົກບໍ່ຢູ່ບໍ່ເຊົາ ກໍເລີຍໄດ້ພາກັນຢູ່ບ້ານເນາະ ທັງພໍ່ທັງແມ່ທັງນຸ່ນເນາະ. ແຕ່ວ່າຫຼັງຈາກແບບວ່າຢູ່ບ້ານຝົນເອື້ອນຈັ່ງຊີ້ ກໍນຸ່ນກໍຊິພາພີ່ນ້ອງເນາະ ໄປເລາະພາຍໃນໝູ່ບ້ານເນາະ ໄປເບິ່ງວ່າຄົນຢູ່ໃນໝູ່ບ້ານຂອງນຸ່ນ ຫຼືວ່າຄົນລາວເຮົານິຍົມໃຊ້ລົດຍີ່ຫໍ້ໃດຫຼາຍທີ່ສຸດຢູ່ໃນໝູ່ບ້ານເນາະ. ດຽວຊິເປັນແນວໃດເນາະ ນຸ່ນກໍຊິພາພີ່ນ້ອງຍ່າງເຂົ້າໄປເລາະພາຍໃນໝູ່ບ້ານເນາະ ເພາະວ່າຝົນກໍຕົກໜັກເນາະ ນ້ຳກໍ ໂອ້ໂຫ ໃຫຍ່ໆເນາະ. ຕອນນີ້ຄືນຸ່ນຢູ່ແປະໆຫ້ວຍນ້ຳແລ້ວ ເພາະວ່າກະຍ່າງມາກໍແມ່ນທາງນີ້ເນາະ ກໍເລີຍແບບວ່າຊິພາພີ່ນ້ອງເບິ່ງບັນຍາກາດຢູ່ຫ້ວຍນ້ຳໄປພ້ອມກັນເລີຍເນາະພີ່ນ້ອງ. ນີ້ເນາະ ຫ້ວຍນ້ຳຂອງເຮົາກໍຈະປະມານນີ້ເລີຍພີ່ນ້ອງ. ຝົນຕົກໜັກເນາະ ນ້ຳໃຫຍ່ເດ້. ອັນນີ້ຈະເປັນຂົວພາຍໃນໝູ່ບ້ານເລີຍ ມັນຈະມີນ້ຳຜ່ານຈັ່ງຊີ້ເນາະ. ນີ້ ນ້ຳບັກໃຫຍ່ເນາະ ນ້ຳແຕ່ຢູ່ນາເຮົາພຸ້ນແຫຼະລົງມານະ ນ້ຳບັກໃຫຍ່ເນາະພີ່ນ້ອງ. ແຕ່ນີ້ຊິໄປນານີ້ ໄປຂ້າມນ້ຳບໍ່ໄດ້ເນາະ ຢູ່ແຖວນາຫັ້ນ ວ່າແບບມັນແຮງນະ ເຫັນແບບນ້ຳຈັ່ງຊີ້ນະ ແຮງໆເນາະ. ໂອ້ ບັນຍາກາດຄວາມຄັກເນາະ. ນີ້ ພາພີ່ນ້ອງຍ່າງໄປເລາະພາຍໃນໝູ່ບ້ານເນາະພີ່ນ້ອງ. ບັນຍາກາດດີມື້ນີ້ນະ ອາກາດເປັນໃຈຄັກ. ເບິ່ງ ຝົນຕົກນະ ຫາກະແບບ ຫາກະເຊົາມື້ກີ້ນີ້ ນ້ຳຍັງອອກເປັນແບບເປັນບ່ອນເນາະ ເປັນຈຸດ. ປະເດີມລາຍການມາ ຮ້ານແລກເນາະ ເປັນຮ້ານໝູເນາະ ເຂົາເຈົ້າກໍຢູ່ເຮືອນໃຊ້ລົດໄຖໝົດເນາະ. ມາເບິ່ງກັນວ່າ ເປີ ຂາຍຊຸດຊັ້ນໃນ ແມ່ນ ລະຫວ່າງລົດລາວ, ລົດໄທ, ລົດຈີນ, ລົດຍີ່ຫໍ້ໃດຄົນລາວທີ່ນິຍົມຫຼາຍທີ່ສຸດ? ລົດຈັກຫຼືວ່າລົດໃຫຍ່? ລົດຈັກ. ລົດໄທລະເນາະ. ລົດໄທ ລົດໃຫຍ່. ສ່ວນຫຼາຍກໍລົດຄລິກແຫຼະ ລົດຄລິກ ລົດຮອນດ້າ ລົດຈັກຮອນດ້າ ຮອນດ້າ. ລົດລາວ ລົດອັນຍີ່ຫໍ້ຈີນກໍໜ້ອຍເນາະ ມີໜ້ອຍ. ນີ້ ເຂົາແມ່ນຂາຍເຄື່ອງເນາະ ຝາກທຸກຄົນອຸດໜູນ. ລົດລາວກັບລົດໄທ ລົດອັນໃດຄົນລາວນິຍົມໃຊ້? ລົດໄທ. ລົດໄທ. ຍີ່ຫໍ້ໃດນິຍົມໃຊ້? ລົດຈັກ ລົດຫຍັງ? ໂອ້ ຄິດບໍ່ຫຼາຍ ຄືຊິໄດ້ສາມໝູ່. ເວັບ 125 ເວັບບັງ. ເວັບ 125 ອີກ ຕອນທີ່ປາກນີ້ໄດ້ຊົ່ວໂມງໜຶ່ງ. ຫຼັງຈາກທີ່ເຮົາໄປເຮືອນສາວແໝ່ມແລ້ວເນາະ ເຮົາກໍຈະມາຮ້ານຫຼັງທີສອງ ທີ່ເປັນຮ້ານຕັດຜົມເນາະ ຢູ່ແຖວບ້ານນີ້ແຫຼະ. ອັນນີ້ເຮົາມາໂດຍແບບບໍ່ໄດ້ເວົ້າສູ່ໃຜຟັງ ຍ່າງມາຊື່ໆ. ນີ້ມີອ້າຍເພິ່ນມາຕັດຜົມຢູ່ນີ້ ເຮົາບໍ່ເຄີຍມາຈັກເທື່ອ. ອັນນີ້ເປັນຮ້ານຕັດຜົມຂອງເພິ່ນເນາະ. ດຽວຊິມາຖາມຄຳຖາມນຳອ້າຍເພິ່ນເນາະວ່າ ລະຫວ່າງລົດລາວ, ລົດໄທ, ລົດຈີນ, ລົດຍີ່ຫໍ້ໃດທີ່ຄົນລາວນິຍົມຫຼາຍທີ່ສຸດ? ລົດໄທ. ລົດໄທຍີ່ຫໍ້ຫຍັງ? ຮອນດ້າ. ຮອນດ້າ. ສ່ວນຫຼາຍຄົນລາວໃຊ້ລົດໄທເນາະ. ແມ່ນ. ເອົ້າ ຜູ້ຕັດຜົມບໍ່ຮູ້ເດີ. ໂດຍ ສະບາຍດີ. ວ້າຍ ລະຫວ່າງລົດລາວ, ລົດໄທ, ລົດຈີນ, ລົດຍີ່ຫໍ້ໃດທີ່ຄົນລາວນິຍົມໃຊ້ຫຼາຍທີ່ສຸດ? ລົດຈີນເນາະ. ລົດຈີນ. ໂດຍ ແມ່ນແລ້ວ. ລົດຈີນຍີ່ຫໍ້ຫຍັງ? ຍີ່ຫໍ້ຈົງເຊິນ. ຈົງເຊິນເນາະ. ໂດຍ ເພາະວ່າ ເພາະວ່າມັນມີຄວາມທົນແຂງແກ່ງ ແລ້ວກໍຂັບສະບາຍ. ແລ້ວກໍໄປຜູ້ຖ້າໄດ້ນຳ ໄດ້ທຸກສະຖານະການເລີຍ. ແຕ່ວ່າຖ້າໃຫ້ເລືອກລະຫວ່າງລົດຈີນກັບລົດໄທ ຈະເລືອກລົດຄັນໃດ? ຕ້ອງເລືອກລົດຈີນ. ເພາະວ່າມັກໄປ ມັກໄປປ່າສະບາຍ. ຈົງເຊິນ ຍີ່ຫໍ້ຈົງເຊິນ. ງົວໝູປ່ານີ້ເນາະ ຄວາມມັກສ່ວນຕົວ ສ່ວນບຸກຄົນ ແຕ່ລະຄົນມັກບໍ່ຄືກັນ. ໂອເຄ ຂອບໃຈ. ຍ່າງມາເລື້ອຍໆເນາະ ອອກຈາກຮ້ານນັ້ນມາຮ້ານນີ້ເນາະ. ອັນນີ້ຮ້ານສ້ອມແປງລົດເນາະ ເຮົາຈະມາຖາມຫົວໜ້າສ້ອມແປງລົດ ຫຼືວ່າເຈົ້າຂອງຮ້ານເນາະວ່າ ລະຫວ່າງລົດລາວກັບລົດໄທ ແລ້ວກໍລົດຈີນ ລົດຍີ່ຫໍ້ໃດທີ່ຄົນລາວນິຍົມ ແລະ ໃຊ້ຫຼາຍທີ່ສຸດ? ຮຽບຮ້ອຍ ຮຽບຮ້ອຍ ລົດໄທ. ໄດ້ແປງຫຼາຍທີ່ສຸດຢູ່ໃນຮ້ານກໍແມ່ນລົດໄທແມ່ນບໍ່? ແມ່ນ ລົດຈີນກໍຫຼາຍ. ລົດຈີນກໍຫຼາຍ ລົດໄທກໍຫຼາຍເນາະ. ໂອເຄ ເຮົາຈະໄປຮ້ານຕໍ່ໄປກັນເລີຍ. ນີ້ເນາະ ເຮົາກໍຈະມາປະເດີມຢູ່ຮ້ານເອື້ອຍພຸ້ນເນາະ ເປັນຮ້ານປີ້ງເອັນ ເພິ່ນກຳລັງຈະຈັດບ່ອນປີ້ງເອັນຢູ່. ນີ້ ຢູ່ເຮືອນເພິ່ນກໍມີລົດເນາະ. ໂອ້ໂຫ ລົດຈັກຍີ່ຫໍ້ຮອນດ້າເວບ ນີ້ ຮອນດ້າເນາະ. ລົດຈັກເພິ່ນສວຍງາມມາກ. ນີ້ ຫຼັງຈາກເບິ່ງລົດແລ້ວ ເຈົ້າຂອງເຮືອນກໍມາເນາະ. ອາຈິມິກ ລະຫວ່າງລົດລາວ ລົດໄທ ລົດຍີ່ຫໍ້ໃດທີ່ຄົນລາວນິຍົມຫຼາຍທີ່ສຸດ? ລົດເວບຮ້ອຍ. ລົດເວບຮ້ອຍ. ລົດຄັນນີ້ບໍ? ນິຍົມຂີ່ໄປໂຮງຮຽນໄປຫຍັງເນາະ ລົດຄັນນີ້ແມ່ນບໍ່? ໂອ້ໂຫ ແຕ່ລະຄົນເດ້ນ້ອງເນາະ. ນີ້ຂະໜາດໂຕນ້ອຍໆສ່ຳນີ້ໃດ໋ ຍັງຮູ້ວ່າລົດຍີ່ຫໍ້ໃດທີ່ຄົນລາວນິຍົມໃຊ້ຫຼາຍເນາະ. ນີ້ເນາະ ເຮົາຍ່າງມາເລາະຢູ່ແຖວອັນໝູ່ບ້ານນຸ່ນເນາະ ແຕ່ວ່າເປັນແຖວເຂດລຸ່ມ ເພາະວ່າເຮົາຢູ່ນີ້ຈະເປັນຈຸດເທິງພຸ້ນເນາະ ຍາວລົງມາ. ອັນນີ້ມັນຈະເປັນບ້ານລຸ່ມເນາະ. ແຖວນີ້ຄືເຂົາເຈົ້າອັດເຮືອນໝົດເນາະ ບໍ່ມີໃຜຢູ່ເດ້. ຄົນຢູ່ກໍຢູ່ໜ້ອຍຈັ່ງຊີ້ແຫຼະເດ້. ມັນຈະເປັນໝູ່ບ້ານນ້ອຍໆຢູ່ກາງພູເຂົາເນາະ ແຕ່ສ່ວນຫຼາຍກໍຄືຄົນພາຍໃນໝູ່ບ້ານກໍເປັນຄົນຂະຫຍັນເດ້ ກໍຫຼາຍຄົນ ຄົນມີເຮືອນໃຫຍ່. ນີ້ ເວລາຢູ່ເຮືອນເດ້ ນັ່ງຟັງເພງເນາະ ຄົນເຖົ້າຄົນແກ່ຢູ່ໃນໝູ່ບ້ານເດ້. ມ່ວນເນາະ ຍ່າງເລາະ. ຮ້ານຄ້າພາຍໃນໝູ່ບ້ານສ່ວນຫຼາຍກໍຈະເປັນຮ້ານນ້ອຍໆເນາະ ບໍ່ແມ່ນຮ້ານໃຫຍ່. ນີ້ເປັນຮ້ານແບບນີ້ແຫຼະ ແຕ່ວ່າຂາຍເຄື່ອງກໍຄ່ອນຂ້າງແບບວ່າຢາກຄົບຫັ້ນແຫຼະ. ນີ້ ປະມານນີ້. ອໍ ນີ້ໄງ ເດີນລາກູ ນີ້ເນາະ ເຮົາຍ່າງເລາະພາຍໃນໝູ່ບ້ານເນາະ ຈວບເອື້ອຍໆ. ດຽວເຮົາຈະມາຖາມເອື້ອຍໆເຂົາເນາະວ່າ ອັນ ລະຫວ່າງລົດລາວ ລົດໄທ ລົດຈີນ ລົດຍີ່ຫໍ້ໃດທີ່ຄົນລາວນິຍົມໃຊ້ຫຼາຍທີ່ສຸດ? ຖາມຄົນນີ້ ບໍ່ໄດ້ ຄົນເໜືອເຮົາກັນແບບລົດ ລົດຈັກເນາະ ຈັກກໍຈະມາລົດໄທ ລົດໄທ ລົດເນາະ ລົດຈັກ ລົດຈັກ ຍີ່ຫໍ້ໃດທີ່ຄົນລາວນິຍົມໃຊ້ຫຼາຍທີ່ສຸດ? ມັນຈະເປັນລົດໄທ ໄທ ໄທ ໂອ້ ລົດມາເລເຊຍ ລົດມາເລເຊຍ ບໍ່ມັກ ມັກໂອ້ ໃນຄັນມັກລະຈະນິຍົມໃຊ້ ນີ້ເນາະ ສອງສາມສຽງກໍເປັນສຽງດຽວກັນວ່າເປັນລົດໄທເນາະ. ສ່ວນຫຼາຍເຂົາເຈົ້າຈະນິຍົມໃຊ້ລົດອັນຮອນດ້າປະມານນີ້ເນາະ. ດຽວເຮົາຍ່າງໄປຕໍ່ກັນເລີຍ. ເຮົາຖ່າຍມາເລື້ອຍໆເນາະ ຈະມາເຈີນ້ອງຊາຍເຮົາ ຫຼານຂອງເຮົາເນາະ ກໍຄືລາວກໍຈະມາຫຼິ້ນແຖວນີ້ຫັ້ນແຫຼະ. ພໍດີມາເຫັນເນາະຢູ່ນີ້ ກໍເລີຍພາມານຳເລີຍ ມາເລາະເບິ່ງບັນຍາກາດພາຍໃນໝູ່ບ້ານຂອງເຮົາ ກໍຈະປະມານນີ້ແຫຼະ. ມັນມີເປັນໂຊນເນາະ ເພາະວ່າມັນມີສາມໂຊນຫັ້ນນະ. ແລ້ວກໍສ່ວນຫຼາຍຄົນຢູ່ພາຍໃນໝູ່ບ້ານຊ່ວງນີ້ເຂົາເຈົ້າບໍ່ຢູ່ບ້ານເນາະ. ເຮົາມາຊອກຄົນນີ້ຍາກສຸດ ເຫັນຕາມທາງນີ້ ບໍ່ຄ່ອຍໄດ້ເຫັນ. ເຂົາເຈົ້າກໍມາຕາມທາງບໍ່ເຫັນໃຜເດ້. ລົດເບິ່ງບັນຍາກາດດີໆເລີຍພາຍໃນໝູ່ບ້ານເນາະ. ສ່ວນຫຼາຍກໍຈະເປັນແຕ່ເຮືອນແບບ ເຮືອນກຳລັງກໍ່ສ້າງເນາະ ເພາະວ່າຢູ່ພາຍໃນໝູ່ບ້ານນຸ່ນບໍ່ແມ່ນເຂົາເຈົ້າລວຍ ເຂົາເຈົ້າດຸໝັ່ນເນາະ ເຂົາເຈົ້າກໍເລີຍແບບວ່າມີບ້ານມີເຮືອນຫຼັງໃຫຍ່ໆໜ້ອຍໜຶ່ງເນາະ. ແຕ່ກ່ອນນຸ່ນມາຢູ່ນີ້ບໍ່ມີຜູ້ໃດມີເຮືອນໃຫຍ່ເນາະ ເຮືອນເປັນເຮືອນໄມ້ເບິດເນາະ ໃນໝູ່ບ້ານ. ແຕ່ວ່າດຽວນີ້ກໍເລີ່ມຈະເລີນຂຶ້ນໜ້ອຍໜຶ່ງແລ້ວເນາະ. ເດ ທາງໜ້າເຮົາຍ່າງມາກໍຈະເປັນແບບຊີ້ເລີຍ. ໝູ່ບ້ານກໍບໍ່ຫຼາຍເນາະ. ແຖວລຸ່ມກໍຈະເປັນແຖວເຂົາເຈົ້າອາບນ້ຳອາບຫຍັງເນາະ ແຖວລຸ່ມນີ້. ເສັ້ນທາງກໍຈະເປັນແບບນີ້ແຫຼະ. ສ່ວນຫຼາຍກໍເຂົາເຈົ້າເຮັດທາງໃຫຍ່ຈະເປັນທາງແບບວ່າຕັດເນາະ ທາງແບບມີຄົນຫຼາຍຫັ້ນນະ. ບ່ອນໃດທີ່ບໍ່ມີຄົນຫຼາຍຈັ່ງຊີ້ກໍແບບເປັນທາງນ້ອຍໆເນາະ ແລ້ວກໍບໍ່ປູຢາງ ບໍ່ປູຢາງຫຍ້າ ມີອອກໝົດສອງສາມມື້ ມີແຕ່ຫຍັງ ຢູ່ບ້ານທຸກວັນ. ນີ້ ອັນນີ້ເນາະ ຢູ່ກັບແມ່ກັບອັນອ້າຍເນາະ ຢູ່ກັນສາມຄົນເນາະ. ພໍ່ເພິ່ນເສຍແລ້ວເນາະ ແລ້ວກະຢູ່ເຮືອນສອງສາມຄົນ. ຊ່ວງນີ້ບໍ່ໄດ້ຊວນໄປຖ່າຍຄລິບ ເພາະວ່ານຸ່ນເຝົ້າເຮືອນເນາະ ແລ້ວກໍບໍ່ທັນ ແບບຢູ່ເຮືອນບໍ່ທັນຫັ້ນແຫຼະ. ຄັນວ່າທັນກໍຈະພາໄປຕະຫຼອດຫັ້ນແຫຼະ. ເດ້ ໃກ້ໆ ບຸນໜຶ່ງຈະໃກ້ເຂົ້າໂຮງຮຽນແລ້ວເນາະ. ເຂົ້າແລ້ວເຕ້ ໂຮງຮຽນປີນີ້ເຂົ້າຫວາ? ປໍຫຍັງ? ປໍ 4 ປີນີ້ແລ້ວ. ຍ່າງເນາະ ຢູ່ໝູ່ບ້ານຂອງເຮົາບໍ່ຄ່ອຍເຫັນຄົນ ເພາະວ່າເຂົາເຈົ້າໄປຮົ້ວໄປສວນ ຄືລຸງເວົ້າຫັ້ນແຫຼະເດ້. ມາຮອດຈຸດນີ້ກໍຄືຈະເປັນອັນເຮືອນນ້ອງຊາຍເນາະ ເພິ່ນກຳລັງສ້າງໃໝ່ໆ ຍັງບໍ່ແລ້ວເທື່ອ. ຊິພາພີ່ນ້ອງເຂົ້າມາເບິ່ງ. ພອນໄຊ ນີ້ເຮົາຈະມາຖາມນ້ອງຊາຍເຮົາເນາະວ່າ ລະຫວ່າງລົດລາວ, ລົດໄທ, ລົດຈີນ, ລົດຍີ່ຫໍ້ໃດທີ່ຄົນລາວນິຍົມໃຊ້ຫຼາຍທີ່ສຸດ? ສ່ວນຫຼາຍກໍຈະເປັນລົດໄທ ຍີ່ຫໍ້ຮອນດ້າ. ຮອນດ້າເນາະ. ຄັນແມ່ນລົດຈັກ ລົດຈັກຫັ້ນແຫຼະ. ຄັນແມ່ນລົດໃຫຍ່ປະມານໃຊ້ທຸລະກິດກໍຈະເປັນ H100. ປະມານນີ້ເນາະ. ເຂົາເຈົ້າໃຊ້ແຕ່ລົດຮອນດ້າເວບເດ້ ຢູ່ນີ້ກໍມີ ນີ້ເນາະ ເຮືອນຫຼາຍຫຼັງເນາະ ທີ່ແບບວ່າໃຊ້ລົດຈັກໄທເນາະ ຍີ່ຫໍ້ຮອນດ້າ ກໍຄືແບບໃຊ້ດີ ໃຊ້ທົນທານເນາະ ປະມານນີ້ ແລ້ວກະແບບຮູບຊົງກໍໂອເຄ ໄປນີ້ໄປນັ້ນໄດ້ຫັ້ນນະ. ຕອນນີ້ເຮົາຍ່າງກັບແລ້ວເນາະ ມາເທິງຂົວພີ້ ໂອ້ໂຫ ນ້ຳເນາະ ໃຫຍ່ແທ້ໃຫຍ່ວ່າ ຢູ່ເທິງຂົວເບິ່ງໄດ້ນີ້ ໂອ້ ເຫັນເດັກນ້ອຍຢູ່ໄກໆພຸ້ນ ໜ້າຈະໄປອາບນ້ຳເນາະ. ແຕ່ກີ້ສະໄໝໜູຍັງນ້ອຍ ນ້ຳໃຫຍ່ຈັ່ງຊີ້ ໜູມັກມາອາບນ້ຳເນາະ ມາຫາປາເນາະ ເອົາວິງໄປໂລະຊ້ອນ ຍາມນ້ຳໃຫຍ່ຈັ່ງຊີ້ແຫຼະ. ນີ້ ເສັ້ນທາງຢູ່ບ້ານນຸ່ນເນາະ ໃກ້ໆຊິລ້ຽງປາໄດ້ແລ້ວ. ຄັນຝົນຕົກກໍແບບມີບວກຊັ້ນເນາະ ຄັນຟ້າແດດກໍເປັນໜອງນ້ຳເນາະ. ນີ້ເຮົາກໍຍ່າງເລາະເນາະ ພາຍໃນໝູ່ບ້ານນີ້ແຫຼະ. ຍ່າງເລາະມາເລື້ອຍໆ ມາແພງ. ນີ້ເຮົາຊິມາສຳພາດ ລະຫວ່າງລົດລາວ, ລົດໄທ, ລົດຈີນ, ລົດຍີ່ຫໍ້ໃດທີ່ຄົນລາວນິຍົມໃຊ້ຫຼາຍທີ່ສຸດ? ລົດຈັກ. ລົດໄທ. ລົດໄທ. ຍີ່ຫໍ້ຫຍັງ? ນີ້ເຮົາຈະມາຖາມແມ່ເຖົ້າເຮົາຄືກັນເນາະ. ລະຫວ່າງລົດລາວ, ລົດໄທ, ລົດຍີ່ຫໍ້ໃດທີ່ຄົນລາວນິຍົມໃຊ້ຫຼາຍທີ່ສຸດ? ໄປເນາະ ຄົນໄທ. ຄົນໄທ ວ່າລົດຄົນໄທອີກວ່າ. ນີ້ເນາະ ອັນນັ້ນເຈົ້າຂອງຮ້ານອີກເນາະ. ດຽວເຮົາຈະມາຖາມເຈົ້າຂອງຮ້ານຂອງເຮົາເນາະ. ນີ້ເນາະ ແລ້ວກໍເຮົາຈະມາຖາມເຈົ້າຂອງຮ້ານ ຄົນມີເງິນຫຼາຍ ນັບເງິນນີ້. ລະຫວ່າງລົດລາວ, ລົດໄທ, ລົດຈີນ, ລົດຍີ່ຫໍ້ໃດທີ່ຄົນລາວນິຍົມໃຊ້ຫຼາຍທີ່ສຸດ? ເວບ 100. ເວບ 100 ເວບ 100 ເນາະ ເພາະວ່າແຕ່ລະເຮືອນຄືຂີ່ລົດຈັກເວບ 100 ເກືອບທຸກຫຼັງເຮືອນເດ້. ຂີ່ມາລະ ລົດຈັກໄທ. ນີ້ເນາະພີ່ນ້ອງ ຜ່ານການໂລະສຳພາດແຕ່ລະຄົນເນາະ ຢູ່ພາຍໃນໝູ່ບ້ານກະຈະເປັນສຽງດຽວກັນເລີຍວ່າ ລົດໄທເນາະ ລົດຍີ່ຫໍ້ຮອນດ້າເນາະ ທີ່ເຂົາເຈົ້ານິຍົມໃຊ້ຫຼາຍທີ່ສຸດ ຢູ່ໃນໝູ່ບ້ານ ຫຼືວ່າຢູ່ໃນລາວນີ້ແຫຼະເນາະ. ສ່ວນຫຼາຍເຂົາເຈົ້າກໍຈະໃຊ້ລົດໄທເນາະ ຍີ່ຫໍ້ຮອນດ້າ ເພາະວ່າຮູບຊົງມັນແບບມັນງາມເນາະ ແລ້ວກໍເວລາທີ່ແບບວ່າຂີ່ໄປນີ້ໄປນັ້ນກໍຖືວ່າໂອເຄເນາະ ໄປໄກກໍໄດ້ ໄປມໍ່ກໍດີເນາະ. ເພາະວ່າລົດໄທນີ້ກໍແບບວ່າເຂົາເຈົ້າເຮັດຮູບຊົງມັນມາງາມແລ້ວ ສຽງກໍຂີ່ກໍຢາກຈະນິ້ມ ແບບຂີ່ນິ້ມໆໄປເນາະ ບໍ່ຄືແບບລົດ ເຂົາເຈົ້າຂີ່ລົດຈີນລົດຫຍັງຫັ້ນນະ ມັນສຽງມັນແຮງເນາະ ສຽງແຮງ ແລ້ວກໍມັນບໍ່ຄ່ອຍດີປານໃດຫັ້ນແຫຼະ ໃຊ້ງານບໍ່ຄຸ້ມຄ່າວ່າຊັ້ນຊະເນາະ. ແຕ່ວ່າກະລົດຈີນມັນຈະແຕກຕ່າງ ເພາະວ່າມັນເປັນລົດຍີ່ຫໍ້ທີ່ແບບວ່າລາຄາຖືກເນາະ. ສົມມຸດວ່າເຮົາບໍ່ມີເງິນຊື້ລົດໄທເນາະ ເຮົາກໍຊື້ລົດຈີນກໍສາມາດໃຊ້ໄດ້ຄືກັນ. ແຕ່ວ່າລົດໄທນີ້ ຄັນວ່າເຮົາມີເງິນແທ້ກໍດີ ແທ້ກໍຊື້ລົດໄທເນາະ. ພາະວ່າສ່ວນຫຼາຍກໍຄືຄົນລາວເຮົາຈະນິຍົມໃຊ້ເຄື່ອງຂອງໄທ ບໍ່ວ່າຈະເປັນແນວຢູ່ແນວກິນ ເຄື່ອງໃຊ້ເຄື່ອງສອຍ ແນວອັນເຄື່ອງນຸ່ງອີ່ຫຍັງຕ່າງໆເນາະ ເພາະວ່າຄັນວ່າຂຶ້ນຊື່ວ່າຊື້ເຄື່ອງໄທມາແລ້ວກໍ ໂອ້ໂຫ ຜູ້ໃດກໍມາເບິ່ງແລ້ວວ່າ ໂອ້ ເຄື່ອງໄທງາມເນາະ ດີເນາະ ຈັ່ງຊີ້ນະ. ແລ້ວກໍມື້ນີ້ກໍພາພີ່ນ້ອງມາເລາະເນາະ ເວົ້າສຽງດຽວກັນວ່າ ລົດໄທຍີ່ຫໍ້ຮອນດ້າ ຜູ້ໃດກໍມັກຂີ່ແທ້ໆເນາະ ສຽງນິ້ມ ແບບຮູບຊົງດີຫັ້ນນະ ປະມານນີ້ເນາະພີ່ນ້ອງ. ກໍຖືວ່າມື້ນີ້ກໍພາພີ່ນ້ອງເລາະເນາະ ເກືອບວ່າທົ່ວໝູ່ບ້ານ ເພາະວ່າຄົນຢູ່ໃນໝູ່ບ້ານຂອງນຸ່ນນະ ສ່ວນຫຼາຍເຂົາເຈົ້າຈະບໍ່ຢູ່ເຮືອນເນາະ ຊ່ວງນີ້ກໍຈະເປັນຊ່ວງແບບວ່າສາລີໝາກເດືອຍ ໄຮ່ເຂົ້າໄຮ່ນ້ຳເນາະ ທຸກຢ່າງກໍຄືເຂົາເຈົ້າກຳລັງເຮັດ ກຳລັງແບບເຮັດເລີຍຊ່ວງນີ້ເນາະ ເພາະວ່າທຸກຄົວເຮືອນນະ ປູກໝາກເດືອຍນະ ຫ້າເປົາຂຶ້ນໄປພີ່ນ້ອງ. ເຮືອນນຸ່ນນີ້ບໍ່ຄ່ອຍເຮັດຫຍັງຫຼາຍເນາະ ແຕ່ວ່າເຮົາລ້ຽງງົວພີ່ນ້ອງ ມັນຈະແຕກຕ່າງທີ່ວ່າເຮົາລ້ຽງງົວ ເຂົາເຈົ້າເຮັດໝາກເດືອຍ ເຮັດນີ້ເຮັດນັ້ນ ຫຼາຍສິ່ງຫຼາຍແນວ ແຕ່ວ່າເວລາພັກກໍມີຢູ່ ຄັນວ່າແມ່ນມື້ອັນເຂົາເຈົ້າບະບໍ່ ມື້ວັນສິນເນາະ ສ່ວນຫຼາຍກໍຄືເຂົາເຈົ້າຈະພັກຜ່ອນຢູ່ບ້ານ ຄົນຢູ່ໃນໝູ່ບ້ານນຸ່ນເຂົາເຈົ້າຈະເຂົ້າສາສະໜາພຸດໝົດຫັ້ນນະ. ມື້ນີ້ກໍຖືວ່າພາພີ່ນ້ອງເນາະ ເມືອເລາະພາຍໃນໝູ່ບ້ານ ກໍຈະເປັນສຽງດຽວກັນເບິດເນາະ. ແຕ່ວ່າຄລິບນີ້ກໍນຸ່ນຂໍອະນຸຍາດປິດພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ ພົບກັນເດີ ບາຍບາຍ.